ຕໍ່ຈາກຄລິບທີ່ແລ້ວເນາະ, ອັນນີ້ເຮົາຈະມາວິທີການໂຫຼດພາບຖ່າຍດາວທຽມເປັນບ້ານເນາະ, ໂຫຼດແບບງ່າຍໆເນາະ. ກ່ອນອື່ນໝົດເຮົາຕ້ອງໄດ້ມາເປີດໂປຣແກຣມທີ່ເຮົາຈະດາວໂຫຼດເນາະ, ຄືໂປຣແກຣມຕົວນີ້ເນາະ, ໃຫ້ເພິ່ນດູນີ້ ໂປຣແກຣມຕົວນີ້ເນາະ ASA Planet ເນາະ. ເຮົາໂຫຼດຕົວນີ້ຜ່ານໂປຣແກຣມຕົວນີ້ເນາະ, ຈະມີຫຼາຍອັນໃຫ້ເລືອກເນາະ, ເອົາຈາກ Bitmap ບໍ່ ກໍມີເນາະ. Bitmap ສ່ວນຫຼາຍຈະເປັນພາບເກົ່າເນາະ. ສ່ວນຫຼາຍເປັນພາບເກົ່າ ບໍ່ຄ່ອຍອັບເດດນະ. ສາມາດມີ GIS ຕົວອື່ນນີ້ເນາະ, ຕົວນີ້ກໍອັບເດດໃຫ້ແອດໄດ້ຊ່ວງໜຶ່ງເນາະ. ສາມາດກໍແມ່ນຕົວ Google Earth. ເຮົາເລືອກໂຫຼດຕົວໃດກໍໄດ້ນະ, ເອົາຕົວໃດກໍໄດ້ ຖ້າຕ້ອງການ. ຢ່າງເຮົາຊຸມນີ້ເນາະ, ກໍໝົດເຮົາຕ້ອງການເກັບຂຽນບ້ານທີ່ເປັນນາມສະກຸນ KML HFZ ເນາະ. ຕົວຢ່າງເຮົາບໍ່ທັນມີຂອບເຂດບ້ານ ເຮົາກໍຕ້ອງໄປຄອນເວີດເອົາຂອບເຂດບ້ານຢູ່ໃນ ArcMap ກ່ອນເນາະ ທີ່ເປັນເຊັດໄຟລ໌ເນາະ. ເອົາຂໍ້ມູນເຮົາມາ ເອົາມາກ່ອນເນາະ, ຂໍ້ມູນຂອບເຂດຂອງເຮົາ ຈາກນັ້ນກໍມາຄອນເວີດໄດ້ເນາະ. ເຮົາຊິມາຄອນເວີດເປັນຂອບເຂດເນາະ, ເຂດວິເລຈ ອັນນີ້ເອົາຕົວນີ້ເອົາ. ຈາກນັ້ນມາກົດໂອເຄ ລໍໃຫ້ມັນຣັນເນາະ. ສຳເລັດເນາະ. ແລ້ວເຮົາເປີດໂປຣແກຣມຕົວນີ້ຂຶ້ນມາ ສາມາດ Open Partition ໄດ້ເນາະ. ເລືອກເອົາເຂດບ້ານທີ່ເຮົາຢູ່ເນາະ, ມັນຈະຢູ່ Document ເນາະ, ແລ້ວກໍ ArcGIS ເນາະ, ເລື່ອນລົງມາມັນຈະເຫັນເນາະ, ຕ້ອງໃຫ້ເປັນນາມສະກຸນ KMZ ເນາະ, ມັນຈະເຫັນເນາະ ຫຼືວ່າ KML ເນາະ. Open Start Yes ສັງເກດເບິ່ງຂອບເຂດຈະໄດ້ບ້ານ. ຈາກນັ້ນມາເຮົາມາເຈາະເນາະ, ເຮົາຈະມາເຈາະໃຫ້ມັນໂປ່ງເນາະ, ໃຫ້ມັນໂປ່ງ ໂປ່ງຈາກຂາຕົວນີ້ນະ. Color ສີນີ້ Color ສີຈະໃສ່ເປັນ 100 ຄ່າ 100 ເນາະ. ຕົວນີ້ Line Color ເສັ້ນເນາະ, ເສັ້ນຈະໃສ່ເປັນສີເຫຼືອງກໍໄດ້. ໂອເຄ ໄດ້ປະມານນີ້ນະ. ຈາກນັ້ນເຮົາມາຊູມໃຫ້ພາບມັນແຈ້ງເນາະ, ຊູມລາຍລະອຽດຂອງດິນເທື່ອລະຕອນລະຕອນ, ຊູມໝົດໃຫ້ມັນລະອຽດເນາະ, ຊູມທຸກຊອດທຸກມຸມ, ຊູມໝົດທຸກບ່ອນທຸກຢ່າງ, ຊູມມາ ບໍ່ໄດ້ບໍ່ແຈ້ງ, ຊູມໃຫ້ມັນແຈ້ງ ເພື່ອໃຫ້ມັນໂຫຼດ. ເວລາໂຫຼດໄປມັນພາບມັນຈະແຈ້ງເລີຍເນາະ, ເປັນພາບອອບລາຍເລີຍເນາະ, ໂຫຼດໃນອອນລາຍ. ເວລາໄປໃສ່ຢູ່ໃນເຂດທີ່ບໍ່ມີອິນເຕີເນັດ ເຮົາສາມາດໃຊ້ງານໄດ້ປົກກະຕິ, ເປັນພາບອອບລາຍແລ້ວເນາະ. ຕົວຢ່າງຊື່ເດີ ປະມານນີ້ເນາະ. ຫຼັງຈາກນັ້ນ ໃຫ້ຄລິກຂວາເນາະ, ຄລິກຂວາ ເຂົ້າຕົວນີ້ເນາະ, Select Manager ເນາະ, Selection Manager ກົດເຂົ້າໄປ. ຈາກນັ້ນໃຫ້ເລືອກເອົາຕົວນີ້ເນາະ, ປ່ຽນ format ຕົວນີ້ໃຫ້ເປັນ ECW ເນາະ. ເລືອກບ່ອນເກັບ ຊິເກັບໄວ້ໃສ ຕົວຢ່າງເກັບໄວ້ຢູ່ຊ່ອງ D ແລ້ວກໍຂ້ອຍເທສເນາະ ທີ່ເຮົາສ້າງມາກ່ອນ ເທສເນາະ ມາເທສ ຢ່າງແມັບ ຂຽນແມັບໃສ່ຄືກັນ. ແລ້ວຄ່າຕົວນີ້ນີ້ໃຫ້ໃສ່ເປັນປະມານ 20 ເນາະ, ຈະແຈ້ງ ພາບມັນບໍ່ແຈ້ງ, ແຕ່ເຮົາຊິໃສ່ເປັນປະມານ 17 ເປັນຕົວທົດລອງຊື່ເນາະ, ເພື່ອມັນຈະບໍ່ກິນເວລາ. ປ່ຽນຕົວນີ້ນະ ເປັນຕົວລຸ່ມສຸດ ແລ້ວກົດ Start ເນາະ, ຄລິກໂຫຼດ ຖືວ່າສຳເລັດ. ຫຼັງຈາກເຮົາໂຫຼດພາບແລ້ວ ລອງມາເປີດເບິ່ງເນາະ, ເຮົາເຊບໄວ້ຊ່ອງ D ເນາະ, ເທສເນາະ. ເທສເນາະ ແມັບ ໂອເຄ ດຽວເຈາະເລັກໆກ່ອນ ສີແດງເນາະ ເຮົາຈະໄດ້ຂອບເຂດບ້ານຂອງເຮົາທີ່ເຮົາຕ້ອງການ ຄືວ່າການເອົາຂໍ້ມູນເຂົ້າມາໃນໂປຣເຈັກແລກ ໂດຍສະເພາະແມ່ນພາບຖ່າຍດາວທຽມ ເຮົາຈະມາແຕກ ມາເປັນແຕກປະເພດທາງຫຼັງ ປະມານສ່ຳນີ້ເນາະ.